າຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການເລື່ອງເລົ່າປະຈຳອາທິດ. ທ່ານຜູ້ຊົມ ເຮົາພົບກັນໃນອາທິດນີ້ ມີຫຼາຍເລື່ອງເຊັ່ນເຄີຍທີ່ຈະມາເລົ່າຕໍ່ທ່ານຜູ້ຊົມ. ພົບກັບໂຄສົກ ພັນງາ ສຸດທິພົງ ໃນການນຳສະເໜີລາຍການໃນມື້ນີ້. ເຮົາມີເລື່ອງກ່ຽວກັບການລະບາດຂອງຝູງບົ້ງສາລີ ຢູ່ທີ່ແຂວງໄຊຍະບູລີ ແລະ ແຂວງອຸດົມໄຊ. ໂດຍທາງລາຍການຂອງເຮົາໄດ້ຢິບຍົກເອົາຂໍ້ມູນມາເລົ່າຕໍ່ທ່ານຜູ້ຊົມ ເພື່ອທີ່ຈະໄດ້ຮູ້ວ່າມາຮອດປັດຈຸບັນນີ້ມີເຂດໃດແດ່ທີ່ໄດ້ຮັບຜົນກະທົບຈາກຝູງບົ້ງສາລີນີ້. ແລະ ນອກຈາກນັ້ນຍັງມີເລື່ອງກ່ຽວກັບທາງພາກວິຊາການທ່ອງທ່ຽວ ແລະ ການໂຮງແຮມ ຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ ໄດ້ມີການເຊັນບົດບັນທຶກຮ່ວມກັບທາງກົມພັດທະນາການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ແລະ ພ້ອມດຽວກັນນີ້ ທາງຄະນະວິທະຍາສາດສັງຄົມກໍຍັງໄດ້ສຳເລັດການສະເຫຼີມສະຫຼອງຄົບຮອບ 19 ປີຂອງການສ້າງຕັ້ງຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ. ນີ້ກໍຄືລາຍລະອຽດຫົວຂໍ້ທີ່ພວກເຮົາຈະມາເລົ່າຕໍ່ທ່ານຜູ້ຊົມໃນອາທິດນີ້. ທຳອິດນີ້ທ່ານຜູ້ຊົມ ເຮົາມາເບິ່ງກັນທີ່ເລື່ອງຂອງການລະບາດຂອງສັດຕູພືດ, ໂດຍສັດຕູພືດທີ່ວ່ານີ້ກໍຄືຝູງບົ້ງສາລີ ຢູ່ທີ່ແຂວງພາກເໜືອ. ໄລຍະຫຼັງໆມານີ້ເຫັນໄດ້ວ່າທາງແຂວງພາກເໜືອນີ້ແມ່ນໄດ້ຮັບຜົນກະທົບໜັກພໍສົມຄວນຈາກບັນດາສັດຕູພືດ, ເຊິ່ງກ່ອນໜ້ານີ້ກໍມີຂ່າວອອກມາກ່ຽວກັບການລະບາດຂອງຕັກແຕນຝູງຢູ່ທາງແຂວງພາກເໜືອ ເຊັ່ນວ່າທາງແຂວງຫົວພັນ, ແຂວງຫຼວງພະບາງ. ແຕ່ວ່າລ່າສຸດນີ້ກໍມີຂ່າວອອກມາຕື່ມອີກ, ນັ້ນກໍຄືການທີ່ໄດ້ຮັບຜົນກະທົບຈາກສັດຕູພືດທີ່ມາທຳລາຍພືດ, ພືດທີ່ວ່ານີ້ກໍຄືສາລີ. ໂດຍເນື້ອທີ່ທຳການຜະລິດ ການປູກສາລີຂອງພໍ່ແມ່ປະຊາຊົນທາງແຂວງອຸດົມໄຊ ແລະ ແຂວງໄຊຍະບູລີ ປັດຈຸບັນນີ້ກຳລັງປະເຊີນໜ້າກັບຝູງບົ້ງສາລີທີ່ໄດ້ທຳລາຍຜົນລະປູກດັ່ງກ່າວນີ້. ໂດຍເຮົາເລີ່ມກັນທີ່ຂໍ້ມູນຈາກທາງແຂວງໄຊຍະບູລີກ່ອນ. ແຂວງໄຊຍະບູລີນີ້ແມ່ນສັດຕູພືດບົ້ງສາລີທີ່ໄດ້ໄປທຳລາຍສວນສາລີນີ້ມີທັງໝົດແມ່ນ 10 ເມືອງດ້ວຍກັນ, ກວມເອົາ 10 ເມືອງ. ໃນນີ້ປະກອບມີເມືອງປາກລາຍ, ເມືອງພຽງ, ເມືອງໄຊຍະບູລີ, ເມືອງໄຊສະຖານ, ເມືອງແກ່ນທ້າວ, ເມືອງບໍ່ແຕນ, ເມືອງເງິນ, ເມືອງທົ່ງມີໄຊ, ເມືອງຊຽງຮ່ອນ ແລະ ເຂດທີ່ລະບາດກໍມີເນື້ອທີ່ຂອງການປູກສາລີນີ້ແມ່ນ ເນື້ອທີ່ຂອງການປູກນີ້ມີຢູ່ 24,638 ກວ່າເຮັກຕາ, ແຕ່ວ່າເນື້ອທີ່ທີ່ຖືກຜົນກະທົບນີ້ແມ່ນ 4,478 ເຮັກຕາ. ຄາດຄະເນເນື້ອທີ່ທີ່ສ່ຽງຕໍ່ກັບຄວາມເສຍຫາຍນີ້ມີຢູ່ 2,260 ກວ່າເຮັກຕາ. ໃນນີ້ກວມເອົາ 52 ບ້ານ, ມີ 2,680 ຄອບຄົວທີ່ໄດ້ຮັບຜົນກະທົບ. ປັດຈຸບັນນີ້ທາງວິຊາການທີ່ກ່ຽວຂ້ອງເພິ່ນກໍໄດ້ມີການລົງໄປເກັບກຳຂໍ້ມູນຢູ່ບັນດາບ້ານຕ່າງໆນີ້. ການລະບາດຂອງສັດຕູພືດບົ້ງກິນສາລີແມ່ນໄດ້ເລີ່ມມີການລາຍງານມາຕັ້ງແຕ່ມື້ວັນທີ 20 ພຶດສະພາທີ່ຜ່ານມາ, ໂດຍໄດ້ມີການລາຍງານມາຫາຫ້ອງການກະສິກຳ ແລະ ປ່າໄມ້ຂອງທາງເມືອງປາກລາຍ. ເພິ່ນໄດ້ໃຫ້ຮູ້ກ່ຽວກັບຂໍ້ມູນດັ່ງກ່າວນີ້ວ່າ ສັດຕູພືດທີ່ມາທຳລາຍກັດກິນຕົ້ນສາລີຂອງປະຊາຊົນຢູ່ທີ່ເມືອງປາກລາຍ ມີເນື້ອທີ່ໄດ້ຮັບຜົນກະທົບແມ່ນ 2,000 ກວ່າເຮັກຕາ ແລະ ພ້ອມດຽວກັນນີ້ເພິ່ນກໍຄາດວ່າເນື້ອທີ່ທີ່ເສຍຫາຍຫຼາຍກວ່າໝູ່ນີ້ແມ່ນປະມານ 1,739 ກວ່າເຮັກຕາ, ມີເຈັດບ້ານທີ່ໄດ້ຮັບຄວາມເສຍຫາຍໜັກເນາະ ແລະ ເຂດທີ່ຍັງມີຄວາມສ່ຽງກໍໄດ້ມີການສີດຢາພົ່ນ ແລະ ກໍສາມາດຄວບຄຸມໄດ້ແລ້ວຢູ່ໃນລະດັບໜຶ່ງໃນປັດຈຸບັນນີ້. ແລະ ເພື່ອເປັນການຕອບໂຕ້ກ່ຽວກັບການລະບາດຂອງຝູງບົ້ງຢູ່ໃນຂອບເຂດທົ່ວແຂວງ, ທາງພະແນກກະສິກຳ ແລະ ປ່າໄມ້ຂອງແຂວງ, ເວົ້າລວມເວົ້າສະເພາະກໍຄືທາງຂະແໜງປູກຝັງກໍໄດ້ມີການສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງໄປແນະນຳໃຫ້ກັບບັນດາຊາວກະສິກອນໃນການປ້ອງກັນ ແລະ ສະກັດກັ້ນ ໃນເຂດທີ່ບໍ່ທັນມີການລະບາດຢ່າງຮ້າຍແຮງ. ສຳລັບເຂດທີ່ມີການລະບາດຫຼາຍກໍແມ່ນໃຫ້ນຳໃຊ້ສານເຄມີປະເພດເຊນອິນນາແມັກ 5 ເນາະ ສີດພົ່ນຢູ່ໃນອັດຕາຂອງການໃຊ້ແມ່ນ 10 ກຣາມຕໍ່ນ້ຳ 20 ລິດ, ສີດພົ່ນໃນຕອນເຊົ້າໃນເວລາ 8 ໂມງເຊົ້າ ແລະ ຫຼັງເວລາ 4 ໂມງແລງ ແມ່ນຈະໄດ້ຜົນເນາະ ແລະ ເໝາະສົມກັບບົ້ງຝູງຊະນິດດັ່ງກ່າວນີ້. ແຕ່ໃນກໍລະນີທີ່ມີຄວາມເສຍຫາຍເຖິງ 100% ກໍແມ່ນແນະນຳໃຫ້ຊາວສວນນັ້ນໄຖດິນຕາກແດດ, ສີດຢາກຳຈັດ ເພື່ອເປັນການຕັດວົງຈອນຊີວິດຂອງຝູງບົ້ງສາລີ ແລະ ໃຫ້ມີການປູກພືດຄືນໃໝ່. ສ່ວນວ່າພື້ນທີ່ທີ່ຍັງບໍ່ທັນມີສາລີ ກໍແມ່ນໃຫ້ເລື່ອນການປູກໄປກ່ອນ. ໝາຍວ່າພື້ນທີ່ຕົວໃດທີ່ບໍ່ທັນໄດ້ປູກນີ້ ເພິ່ນໃຫ້ເລື່ອນໄປກ່ອນ, ອັນເນື່ອງມາຈາກວ່າໃນບໍລິເວນໃກ້ຄຽງນີ້ແມ່ນໄດ້ຮັບຜົນກະທົບແລ້ວ. ທາງແຂວງໄຊຍະບູລີມີແຜນທີ່ຈະປູກສາລີຢູ່ໃນລະດູຝົນຂອງປີນີ້ ແມ່ນມີຈຳນວນ 40,356 ເຮັກຕາ ແລະ ກໍຄາດຄະເນວ່າສະມັດຕະພາບຈະຢູ່ໃນ 5.4 ໂຕນຕໍ່ເຮັກຕາ. ຜົນຜະລິດຈະຢູ່ໃນລະດັບ 217,979 ກວ່າໂຕນ ແລະ ມາຮອດປັດຈຸບັນນີ້ສາມາດປູກສາລີໄດ້ແລ້ວຈຳນວນ 24,638 ກວ່າເຮັກຕາ ເທົ່າກັບ 61.5% ຂອງແຜນການປີ. ປັດຈຸບັນນີ້ພືດທີ່ທຳການຜະລິດແມ່ນໄດ້ມີການຈະເລີນເຕີບໂຕແລ້ວ, ແຕ່ພັດວ່າມີຝູງບົ້ງສາລີນີ້ໄດ້ມາແຜ່ລະບາດ ແລະ ກະທຳລາຍ. ອັນນີ້ກໍຄືຜົນເສຍຫາຍຈາກທາງແຂວງໄຊຍະບູລີ ທີ່ໄດ້ຮັບຜົນກະທົບຈາກຝູງບົ້ງທີ່ໄດ້ມີການລະບາດຢູ່ທາງແຂວງໄຊຍະບູລີ. ຄືດັ່ງເຮົາໄດ້ເວົ້າແລ້ວ, ນອກຈາກທາງແຂວງໄຊຍະບູລີແລ້ວ ຍັງມີທາງແຂວງອຸດົມໄຊ. ແຂວງອຸດົມໄຊນີ້ກໍເປັນອີກແຂວງໜຶ່ງທີ່ໄດ້ຮັບຜົນກະທົບຈາກຝູງບົ້ງສາລີດັ່ງກ່າວນີ້. ຈາກການລົງໄປເກັບກຳເນື້ອທີ່ຂອງການປູກສາລີຕົວຈິງຂອງວິຊາການທາງພະແນກກະສິກຳ ແລະ ປ່າໄມ້ຂອງແຂວງອຸດົມໄຊໃນທົ່ວແຂວງ, ໃນເບື້ອງຕົ້ນກໍພົບວ່າປັດຈຸບັນນີ້ການປູກສາລີໃນທົ່ວແຂວງອຸດົມໄຊນີ້ຖືກສັດຕູພືດ ກໍຄືບົ້ງສາລີນີ້ທຳລາຍໄປແລ້ວຈຳນວນ 11,000 ກວ່າເຮັກຕາ. ໃນເນື້ອທີ່ຂອງການປູກໝາກສາລີນີ້ທົ່ວແຂວງນີ້ມີຢູ່ 30,000 ກວ່າເຮັກຕາ, ເຊິ່ງລະບາດຢູ່ໃນສີ່ເມືອງ. ສະເພາະແຂວງອຸດົມໄຊນີ້ລະບາດມີສີ່ເມືອງເນາະ, ກໍຄືເມືອງຮຸນ, ເມືອງແບງ, ເມືອງໄຊ ແລະ ເມືອງຫຼາ. ໃນນີ້ລະບາດໜັກກວ່າໝູ່ກໍແມ່ນຢູ່ທີ່ເມືອງຮຸນ. ແລະ ຕໍ່ກັບບັນຫາດັ່ງກ່າວນີ້ ທາງແຂວງກໍຄືພາກສ່ວນທີ່ກ່ຽວຂ້ອງແມ່ນກຳລັງເລັ່ງໃນການແກ້ໄຂໃຫ້ທັນການ ເພື່ອເຮັດໃຫ້ການປູກສາລີຂອງປະຊາຊົນນັ້ນກັບຄືນສູ່ສະພາບປົກກະຕິໂດຍໄວ. ທ່ານຜູ້ຊົມ, ສຳລັບທາງແຂວງອຸດົມໄຊໄດ້ຮັບຜົນກະທົບນີ້ກໍແມ່ນມີຢູ່ສີ່ເມືອງດ້ວຍກັນ, ສ່ວນວ່າຢູ່ທີ່ແຂວງໄຊຍະບູລີແມ່ນໄດ້ຮັບຜົນກະທົບນີ້ແມ່ນ 10 ເມືອງດ້ວຍກັນ. ຄືດັ່ງທາງວິຊາການທີ່ເພິ່ນໄດ້ມີການແນະນຳວ່າ ຖ້າຫາກວ່າເຂດໃດຍັງບໍ່ທັນໄດ້ລົງມືປູກສາລີນີ້ກໍໃຫ້ເລື່ອນໄປກ່ອນ, ສ່ວນວ່າເຂດໃດທີ່ປູກແລ້ວ ແລະ ກຳລັງໄດ້ຮັບຜົນກະທົບຢູ່ນີ້ ຖ້າຫາກວ່າກະທົບບໍ່ຫຼາຍ, ສັດຕູພືດກິນບໍ່ໝົດ ກໍຂໍໃຫ້ທາງຊາວກະສິກອນນີ້ໄດ້ນຳໃຊ້ຢາສີດພົ່ນ ເພື່ອເປັນການຂ້າ ແລະ ກະທຳລາຍບົ້ງດັ່ງກ່າວນີ້. ແຕ່ວ່າໂຕໃດທີ່ເສຍຫາຍຮ້ອຍ ເພິ່ນແນະນຳເລີຍວ່າໃຫ້ໄຖດິນຕາກແດດເລີຍ, ໝາຍຄວາມວ່າໄຖດິນກົບໜ້າເລີຍເນາະ ເພື່ອເປັນການຕັດວົງຈອນຂອງການແຜ່ລະບາດຂອງຝູງບົ້ງດັ່ງກ່າວນີ້. ທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມໄລຍະທີສອງຂອງລາຍການ. ຍັງມີເລື່ອງກ່ຽວກັບການເຊັນຮ່ວມກັນລະຫວ່າງພາກວິຊາການທ່ອງທ່ຽວ ແລະ ການໂຮງແຮມ ຈາກທາງຄະນະວິທະຍາສາດສັງຄົມ ໄດ້ມີການເຊັນບົດບັນທຶກຮ່ວມກັບທາງກົມພັດທະນາການທ່ອງທ່ຽວ ກະຊວງຖະແຫຼງຂ່າວວັດທະນະທຳ. ຈັກໜ່ອຍມາຕິດຕາມຊົມລາຍລະອຽດ. ເຮົາທຸກຄົນລ້ວນແຕ່ມີເວລາ 24 ຊົ່ວໂມງເທົ່າກັນ. ຂຶ້ນກັບວ່າເຮົາຈະເລືອກໃຊ້ 24 ຊົ່ວໂມງຂອງເຮົາເພື່ອເຮັດຫຍັງແດ່. ເລືອກເຮັດໃນສິ່ງທີ່ສຳຄັນທີ່ສຸດໃນຊີວິດ. ເລືອກເຮັດຕາມຄວາມຝັນ ແລະ ເລືອກສິ່ງທີ່ດີທີ່ສຸດໃຫ້ກັບຕົນເອງ. ບໍ່ວ່າທ່ານຈະໃຊ້ເວລາເພື່ອເລືອກເຮັດສິ່ງໃດ, ເລືອກ UnionPay ເພື່ອນທີ່ພ້ອມຈະຄຽງຂ້າງທ່ານໄປຕະຫຼອດ. ທະນາຄານຮ່ວມພັດທະນາ, ເຕີບໃຫຍ່ໄປພ້ອມກັນ. ຮ່ວມສະໜັບສະໜູນລາຍການໂດຍ ບໍລິສັດສວນວັດທະນະທຳຊຽງຄວນ ຈຳກັດຜູ້ດຽວ. ສວນວັດທະນະທຳຊຽງຄວນ ເປີດໃຫ້ບໍລິການທຸກວັນ, ເລີ່ມແຕ່ເວລາ 8 ໂມງ ຫາ 17 ໂມງ. ມີອາຫານ ແລະ ເຄື່ອງດື່ມໄວ້ຄອຍບໍລິການ. ພ້ອມນີ້ຍັງມີຫ້ອງນ້ຳສະອາດ ແລະ ສະຖານທີ່ຈອດລົດສະດວກສະບາຍໄວ້ຄອຍບໍລິການ. ປີ້ເຂົ້າຊົມ 5,000 ກີບຕໍ່ບັດສຳລັບຄົນລາວ ແລະ 15,000 ກີບຕໍ່ບັດສຳລັບຄົນຕ່າງປະເທດ. ພິເສດ ສຳລັບນັກຮຽນນັກສຶກສາທີ່ມີບັດຈະຫຼຸດ 50%, ພາກລັດ ແລະ ພາກເອກະຊົນທີ່ມີເອກະສານມາຈະຫຼຸດ 50%. ສຳລັບເດັກນ້ອຍອາຍຸຕ່ຳກວ່າ 10 ປີ ແລະ ຜູ້ເຖົ້າ 70 ປີຂຶ້ນໄປ ເຂົ້າຊົມຟຣີ. ສວນວັດທະນະທຳຊຽງຄວນ ຕັ້ງຢູ່ບ້ານຊຽງຄວນ, ເມືອງຫາດຊາຍຟອງ, ນະຄອນຫຼວງວຽງຈັນ. ນຳທ່ານຜູ້ຊົມເຂົ້າສູ່ໄລຍະທີສອງຂອງລາຍການ. ໄລຍະທີສອງຂອງລາຍການນີ້ ເຮົາໄດ້ຫຍິບຍົກເອົາເລື່ອງກ່ຽວກັບການເຊັນບົດບັນທຶກຮ່ວມກັນລະຫວ່າງພາກວິຊາການທ່ອງທ່ຽວ ແລະ ການໂຮງແຮມ ໄດ້ມີການເຊັນບົດບັນທຶກຮ່ວມກັບທາງກົມພັດທະນາການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ໂດຍການຮ່ວມກັນເຊັນບົດບັນທຶກໃນຄັ້ງນີ້ ກໍຈຸດປະສົງຫຼັກກໍຄືເພື່ອເປັນການພັດທະນາ ແລະ ເປັນການສ້າງບຸກຄະລາກອນ ໂດຍສະເພາະກໍແມ່ນນັກສຶກສາທີ່ກຳລັງສຶກສາຕໍ່ຢູ່ໃນພາກວິຊາການທ່ອງທ່ຽວ ແລະ ການໂຮງແຮມໃນປັດຈຸບັນນີ້ ຍັງມີຫຼາຍອັນທີ່ຍັງຂາດ ມີຫຼາຍອັນທີ່ຍັງຕ້ອງໄດ້ຮັບການປັບປຸງຕື່ມ ໂດຍສະເພາະນັ້ນກໍແມ່ນບໍ່ວ່າຈະເປັນຫ້ອງທົດລອງບໍ ຫຼືວ່າອຸປະກອນການຮຽນບໍ ລວມໄປເຖິງປຶ້ມຕຳລາຕ່າງໆ ເຊິ່ງຜ່ານມາກໍເຄີຍໄດ້ຮັບການຊ່ວຍເຫຼືອຈາກທາງກົມພັດທະນາ ແລະ ການທ່ອງທ່ຽວກໍມີຫຼາຍອັນຢູ່. ແຕ່ວ່າໃນຄັ້ງນີ້ທ່ານຜູ້ຊົມ ຫຼ້າສຸດໃນມື້ວັນທີ 25 ມິຖຸນານີ້ ຢູ່ທີ່ມະຫາວິທະຍາໄລແຫ່ງຊາດ ພາກວິຊາການທ່ອງທ່ຽວ ແລະ ການໂຮງແຮມ ຈຶ່ງໄດ້ມີການເຊັນບົດບັນທຶກຮ່ວມກັບທາງກົມພັດທະນາການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ. ໂດຍມາເບິ່ງກ່ອນເນາະ ເນື້ອໃນນີ້ແມ່ນຫຼັກໆເລີຍ ຄືເວົ້າແລ້ວເພິ່ນວ່າ ຈະຊ່ວຍໃນວຽກງານຂອງການສຶກສາ ໂດຍສະເພາະກໍແມ່ນການສ້າງບຸກຄະລາກອນລຸ້ນໃໝ່ນີ້ແຫຼະ. ສຳລັບພາກວິຊາການທ່ອງທ່ຽວ ແລະ ການໂຮງແຮມນີ້ ແມ່ນໄດ້ຮັບການສ້າງຕັ້ງຂຶ້ນໃນມື້ວັນທີ 1 ຂອງເດືອນມັງກອນຂອງປີ 2005 ໂດຍຂຶ້ນກັບທາງຄະນະວິທະຍາສາດສັງຄົມ ແລະ ກໍໄດ້ມີການເປີດຫຼັກສູດການຮຽນການສອນບໍລິການສັງຄົມ ນັບຕັ້ງແຕ່ສົກປີ 2005 ເຖິງ 2006 ເປັນຕົ້ນມາ. ມາເຖິງປັດຈຸບັນ, ພາກວິຊາການທ່ອງທ່ຽວ ແລະ ການໂຮງແຮມ ຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ ໄດ້ສ້າງບຸກຄະລາກອນສະໜອງໃຫ້ແກ່ສັງຄົມນີ້ເປັນຊຸດທີ 9 ແລ້ວ ໃນຈຳນວນບໍ່ຕ່ຳກວ່າ 2,500 ຄົນ ແລະ ໃນຊຸດທີ 10 ແມ່ນກຳລັງຈະສຳເລັດການສຶກສາຢູ່ໃນໃກ້ໆນີ້ເນາະ. ພາກວິຊາການທ່ອງທ່ຽວ ແລະ ການໂຮງແຮມ ແມ່ນໄດ້ກຳເນີດເກີດຂຶ້ນຈາກພື້ນຖານປະຖົມປັດໄຈທີ່ມີສິ່ງອຳນວຍຄວາມສະດວກນີ້ແມ່ນຍັງບໍ່ທັນພຽງພໍເທື່ອໃນເມື່ອກ່ອນ ກໍຄືປັດຈຸບັນນີ້. ດັ່ງນັ້ນຈຶ່ງໄດ້ມີການຂໍໄປຍັງພາກສ່ວນຕ່າງໆ, ແຕ່ວ່າທີ່ຜ່ານມາເພິ່ນກໍໄດ້ຮັບການຊ່ວຍເຫຼືອຈາກທາງກົມພັດທະນາ ແລະ ການທ່ອງທ່ຽວນີ້ກໍມີຫຼາຍອັນຄືກັນເນາະ. ແລະ ຜ່ານມາກໍມີທັງທາງນອກເອງ ກໍຄືທາງໃນເນາະ ຫຼືວ່າລະດັບສາກົນ ທາງພາກລັດ ແລະ ພາກເອກະຊົນ ກໍໄດ້ມີການປະກອບເຂົ້າໃນຂົງເຂດຂອງຂະແໜງອຸດສາຫະກຳ ແລະ ການທ່ອງທ່ຽວ ອັນໄດ້ເຮັດໃຫ້ພາກວິຊາການທ່ອງທ່ຽວ ແລະ ການໂຮງແຮມນີ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ. ຜົນງານທີ່ພົ້ນເດັ່ນຕໍ່ກັບການອຸ້ມຊູຊ່ວຍເຫຼືອ ແລະ ເປັນຄວາມເປັນຫ່ວງເປັນໃຍຕໍ່ກັບການພັດທະນາພາກວິຊາການທ່ອງທ່ຽວ ແລະ ການໂຮງແຮມ ກໍໄດ້ມີຫຼາຍພາກສ່ວນໄດ້ຊ່ວຍ, ໂດຍສະເພາະກໍແມ່ນພາຍໃຕ້ໂຄງການພັດທະນາພື້ນຖານໂຄງລ່າງເພື່ອສົ່ງເສີມການທ່ອງທ່ຽວ, ເຊິ່ງໄດ້ໃຫ້ການຊ່ວຍເຫຼືອ ບໍ່ວ່າຈະເປັນການສະໜັບສະໜູນທາງດ້ານທຶນຮອນ ໃນການສາມາດໃນການເປີດກອງປະຊຸມສຳມະນາຫຼັກສູດ, ການສ້າງ ແລະ ການຮຽບຮຽງຕຳລາ, ການຝຶກອົບຮົມຄູອາຈານ, ລວມໄປເຖິງການສະໜອງອຸປະກອນວິຊາການ ແລະ ການສະໜັບສະໜູນທຶນຮອນໃຫ້ແກ່ການລົງທັດສະນະສຶກສາ ເພື່ອເພີ່ມພູນຄວາມຮູ້ຄວາມສາມາດຂອງບັນດາຄູອາຈານ ກໍຄືທາງພາກວິຊາເອງ. ແລະ ໃນໂອກາດທີ່ມີການເຊັນບົດບັນທຶກກັນໃນຄັ້ງນີ້ ເຊິ່ງເຮົາກໍໄດ້ມີໂອກາດສຳພາດຜູ້ຕາງໜ້າຈາກທາງຄະນະພາກວິຊາການທ່ອງທ່ຽວ ແລະ ການໂຮງແຮມ ກໍຄືທາງຄະນະວິທະຍາສາດສັງຄົມ. ພ້ອມດຽວກັນນີ້ກໍໄດ້ມີໂອກາດສຳພາດທາງທ່ານຮອງຫົວໜ້າກົມພັດທະນາການທ່ອງທ່ຽວ ໂດຍເພິ່ນໄດ້ໃຫ້ຮູ້ເຖິງຈຸດປະສົງຂອງການເຊັນບົດບັນທຶກຄັ້ງນີ້ວ່າ ຕໍ່ໄປຈະມີອັນໃດແດ່ທີ່ຈະເຮັດຮ່ວມກັນ. ໄປຟັງ. ຖືວ່າການເຊັນບົດບັນທຶກຂໍ້ຕົກລົງການຮ່ວມມືກັນລະຫວ່າງຄະນະວິທະຍາສາດສັງຄົມກັບກົມການພັດທະນາການທ່ອງທ່ຽວ ກະຊວງຖະແຫຼງຂ່າວ ວັດທະນະທຳ ທ່ອງທ່ຽວ ຖືວ່າເປັນການສືບຕໍ່ການຮ່ວມມື ແຕ່ວ່າເປັນການລິເລີ່ມນິມິດໝາຍໃໝ່ເນາະ ໃນການຮ່ວມມືໃຫ້ເລິກເຊິ່ງກວ້າງຂວາງ ໂດຍສະເພາະແມ່ນການພັດທະນາວຽກງານການທ່ອງທ່ຽວເນາະ. ແຕ່ວ່າຄະນະວິທະຍາສາດສັງຄົມ ໂດຍສະເພາະພາກວິຊາການທ່ອງທ່ຽວພວກເຮົານີ້ ກໍມີການພັດທະນາ ແຕ່ວ່າພາຍໃຕ້ເງື່ອນໄຂທີ່ງົບປະມານຄ່ອນຂ້າງຈຳກັດເນາະ ຄ່ອນຂ້າງຈຳກັດ ເພາະວ່າມາຮອດປັດຈຸບັນນີ້ເລື່ອງງົບປະມານແຫ່ງຊາດກໍມີບັນຫາເນາະ. ແຕ່ວ່າເລື່ອງການພັດທະນາການທ່ອງທ່ຽວ ພວກເຮົາຕ້ອງການພັດທະນາໄປໄກກວ່ານີ້ ແລະ ມັນມີຄວາມຈຳເປັນຕ້ອງໄດ້ຊອກຄູ່ຮ່ວມງານທີ່ດີ ໂດຍສະເພາະສາມາດຕອບສະໜອງໄດ້ທາງດ້ານງົບປະມານ ແລະ ກະວິຊາການ ປະສົບການໃນການເຮັດວຽກງານການພັດທະນາການທ່ອງທ່ຽວຕົວຈິງເນາະ. ກະຊັ້ນມື້ນີ້ໄດ້ມີການເຊັນກັນແລ້ວ ກໍຈະມີການຮ່ວມມືກັນຢ່າງຈິງຈັງ ແລະ ມື້ນີ້ນີ້ກໍຈະໄດ້ສືບຕໍ່ປະຊຸມກັນວ່າຈະຮ່ວມມືກັນຫຍັງແດ່ ໂດຍສະເພາະວ່າເລື່ອງການພັດທະນາໂຄງການ ຫຼັກສູດເນາະ ເລື່ອງພັດທະນາຫຼັກສູດ ແລ້ວກໍເລື່ອງກິດຈະກຳອື່ນໆທີ່ກ່ຽວຂ້ອງກັບການພັດທະນາການຮຽນການສອນຢູ່ໃນພາກວິຊາການທ່ອງທ່ຽວການໂຮງແຮມນີ້. ໃນນາມຄະນະຮັບຜິດຊອບໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວເນາະ ເຊິ່ງວ່າມາມື້ນີ້ພວກເຮົາຈະໄດ້ເຊັນບົດບັນທຶກຂໍ້ຕົກລົງການຮ່ວມມືພາກວິຊາການ ລະຫວ່າງເຄືອຂ່າຍພັດທະນາສົ່ງເສີມ ແລະ ຄຸ້ມຄອງຈຸດໝາຍປາຍທາງການທ່ອງທ່ຽວ ແລະ ພາກວິຊາການທ່ອງທ່ຽວ ແລະ ການໂຮງແຮມເນາະ. ຈຸດປະສົງຫຼັກກໍເນື່ອງຈາກວ່າຢູ່ໃນກອບຂອງໂຄງການຂອງພວກເຮົາຫັ້ນ ມີວຽກງານທີ່ຕິດພັນກັບການພັດທະນາຊັບພະຍາກອນມະນຸດເນາະ ໂດຍສະເພາະແລ້ວແມ່ນການສ້າງຍົກລະດັບຂີດຄວາມສາມາດການຮຽນການສອນຂອງຄູ ແລະ ນັກສຶກສາ ຢູ່ສະຖາບັນການສຶກສາ ໜຶ່ງໃນຫັ້ນກໍແມ່ນມະຫາວິທະຍາໄລແຫ່ງຊາດເນາະ ຊຶ່ງວ່າພວກເຮົານີ້ມາຄັ້ງນີ້ກໍແມ່ນເພື່ອວ່າອັນທີໜຶ່ງ ແມ່ນໂດຍຫຼັກແທ້ແມ່ນຈະຊ່ວຍ ແລະ ສະໜັບສະໜູນໃນການປັບປຸງຫຼັກສູດຂອງພາກວິຊາການທ່ອງທ່ຽວ ແລະ ການໂຮງແຮມເນາະ. ອັນທີສອງມາກໍແມ່ນຍົກລະດັບຂີດຄວາມສາມາດຂອງການສິດສອນຂອງອາຈານເນາະ ແລະ ກະປະກອບອຸປະກອນໃນການສິດສອນ ໂດຍສະເພາະແລ້ວແມ່ນຫ້ອງທົດລອງບໍ ຫຼື ອຸປະກອນການຮຽນການສອນຕ່າງໆ ໃຫ້ແກ່ທາງພາກວິຊາການທ່ອງທ່ຽວ ແລະ ໂຮງແຮມເນາະ ແລະ ສຸດທ້າຍແມ່ນພວກເຮົາຈະສະໜັບສະໜູນໃຫ້ແກ່ການຈັດທຳບົດວິເຄາະວິໄຈທາງດ້ານວິຊາການທີ່ຕິດພັນກັບການທ່ອງທ່ຽວຫັ້ນ. ນີ້ແມ່ນທຶນສະໜັບສະໜູນຈາກໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວໄລຍະ 2 ຊຶ່ງເປັນການຊ່ວຍເຫຼືອຂອງທະນາຄານພັດທະນາອາຊີ. ແລະ ກໍຫວັງວ່າໃນອະນາຄົດນີ້ ຂະແໜງດັ່ງກ່າວກໍຄືວຽກງານຂອງການສິດສອນໃຫ້ແກ່ພາກວິຊາການທ່ອງທ່ຽວການໂຮງແຮມນີ້ ກໍຈະໄດ້ຮັບການພັດທະນາທີ່ດີຂຶ້ນເລື້ອຍໆ. ທ່ານຜູ້ຊົມ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມໄລຍະທີ 3 ຂອງລາຍການ. ບັດເຄຣດິດວີຊາ ຈຳປາຊຸບເປີໂກ້ ບັດທີ່ສາມາດໃຊ້ແທນເງິນສົດໄດ້ທົ່ວໂລກ. ເພີດເພີນໄປກັບການຊື້ສິນຄ້າອອນລາຍຜ່ານເວັບໄຊ. ສະດວກສະບາຍໃນການຊຳລະຄ່າອາຫານໂດຍບໍ່ຈຳເປັນຕ້ອງພົກພາເງິນສົດ. ຊັອບປິງ ແລະ ທ່ອງທ່ຽວໄດ້ທົ່ວໂລກ, ພ້ອມທັງໃຊ້ບໍລິການຫ້ອງຮັບຮອງພິເສດທີ່ສະໜາມບິນ ແລະ ຮັບສິດທິພິເສດຕ່າງໆຕາມເງື່ອນໄຂ ເມື່ອທ່ານເດີນທາງກັບການບິນລາວ. ບັດເຄຣດິດວີຊາ JDB ຈຳປາຊຸບເປີໂກລ ສິດທິພິເສດເໜືອລະດັບ. ທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ. ໃນເຮືອນມັນຄືມາຮ້ອນແທ້ມື້ນີ້ ເຫື່ອອອກຈົນໝົດຄິງແລ້ວນີ້. ເບິ່ງ ຊິເປີດພັດລົມກ່ອນ. ຕິດ ຕິດ. ເອົ້າ ເປັນຫຍັງລະບາດນີ້ຄືບໍ່ປິ່ນ? ໂອ້ຍ ສາຍມັນຫຼຸດ. ເອົ້າ ບໍ່ຍາກ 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 ຊິແປງເບິ່ງ. ຢ່າ ມັນບໍ່ຄຸ້ມກັບຜົນເສຍທີ່ຈະຕາມມາ. ຄວນນຳໃຊ້ອຸປະກອນໄຟຟ້າທີ່ໄດ້ມາດຕະຖານເພື່ອຄວາມປອດໄພຂອງຕົວຂອງທ່ານເອງ. ແບບນີ້ກໍເຢັນດີຄືກັນ. ຄັກສຸດ. ດ້ວຍຄວາມປາດຖະໜາດີຈາກລັດວິສາຫະກິດໄຟຟ້າລາວ. ນຳທ່ານຜູ້ຊົມເຂົ້າສູ່ໄລຍະທີ 3 ຂອງລາຍການ. ໄລຍະທີ 3 ຂອງລາຍການນີ້ຍັງຢູ່ທີ່ວຽກງານຂອງການສຶກສາ, ຍັງຢູ່ທີ່ເລື່ອງລາວຂອງທາງຄະນະວິທະຍາສາດສັງຄົມ ມະຫາວິທະຍາໄລແຫ່ງຊາດ. ລ່າສຸດທ່ານຜູ້ຊົມ, ໃນມື້ວັນທີ 20 ມິຖຸນາທີ່ຜ່ານມານີ້, ເຊິ່ງກໍເປັນມື້ຄົບຮອບ 19 ປີຂອງການສ້າງຕັ້ງຄະນະດັ່ງກ່າວນີ້ຂຶ້ນມາ. ໂດຍການຈັດກິດຈະກຳໃນການສະເຫຼີມສະຫຼອງຄົບຮອບ 19 ປີໃນປີນີ້, ທາງຄູອາຈານເອງ ລວມໄປເຖິງບັນດານັກສຶກສາ ກໍໄດ້ພ້ອມພຽງໃຈກັນໃນການຈັດກິດຈະກຳຂອງການສະເຫຼີມສະຫຼອງ, ບໍ່ວ່າຈະເປັນການຫວນຄືນຜົນງານທີ່ຜ່ານມາ 19 ປີຜ່ານມາ ມີອັນໃດໆທີ່ພົ້ນເດັ່ນ, ລວມໄປເຖິງໄດ້ມີການຈັດງານວາງສະແດງໃຫ້ກັບບັນດານັກສຶກສາໄດ້ເຂົ້າຮ່ວມຊົມ ແລະ ພ້ອມດຽວກັນນີ້ ໃນການຈັດໃນເທື່ອນີ້ ໃນການສະເຫຼີມສະຫຼອງນີ້ ນອກຈາກຈະສະເຫຼີມສະຫຼອງດ້ວຍການນຳເອົາຜົນງານຕ່າງໆມາວາງສະແດງແລ້ວ, ຍັງມີກິດຈະກຳຂອງການແຂ່ງຂັນກິລາລະຫວ່າງຄູອາຈານດ້ວຍກັນ. ທັງນີ້ກໍເພື່ອເປັນການຮັດແໜ້ນຄວາມສາມັກຄີລະຫວ່າງຄູອາຈານດ້ວຍກັນ. ທ່ານຜູ້ຊົມ, ສຳລັບຄະນະວິທະຍາສາດສັງຄົມແມ່ນຕັ້ງຢູ່ທີ່ວິທະຍາເຂດດົງໂດກ, ເຊິ່ງໃນໄລຍະເລີ່ມຕົ້ນກໍ່ຕັ້ງມະຫາວິທະຍາໄລແຫ່ງຊາດໃນປີ 1996 ແມ່ນຍັງຮວມຕົວຢູ່ນຳຄະນະພາສາ, ວັນນະຄະດີ ແລະ ມະນຸດສາດ. ຕົກມາຮອດປີ 2000 ຄະນະພາສາ, ວັນນະຄະດີ ແລະ ມະນຸດສາດ ຈຶ່ງໄດ້ແຍກອອກມາເປັນສອງຄະນະ ກໍຄື ຄະນະອັກສອນສາດ ແລະ ຄະນະວິທະຍາສາດສັງຄົມ ຕາມດຳລັດຂອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 87/ນຍ ລົງວັນທີ 20 ມິຖຸນາ ປີ 2000. ແລະ ໃນໂອກາດທີ່ຮ່ວມກັນສະເຫຼີມສະຫຼອງຄົບຮອບ 19 ປີນີ້, ທາງທີມງານລາຍການຂອງພວກເຮົາກໍມີໂອກາດໄດ້ສຳພາດຮອງສາດສະດາຈານ ປະລິນຍາເອກ ເດຊານຸລາດ ແສນດວງເດດ ຮັກສາການຄະນະບໍດີຄະນະວິທະຍາສາດສັງຄົມ. ທ່ານໄດ້ຮູ້ເຖິງຜົນງານ 19 ປີທີ່ຜ່ານມາ ມີອັນໃດແດ່ທີ່ພົ້ນເດັ່ນ ແລະ ພ້ອມດຽວກັນນີ້ ເພື່ອເປັນການຫ້າຫາກະກຽມໃຫ້ແກ່ການສະເຫຼີມສະຫຼອງໃຫຍ່ຄົບຮອບ 20 ປີຂອງທາງຄະນະວິທະຍາສາດສັງຄົມນີ້ ມີອັນໃດແດ່ທີ່ເພິ່ນຈະຈັດຕັ້ງປະຕິບັດໃນຕໍ່ໜ້າ? ໄປຟັງ. ໃນນັ້ນການຈັດງານຊຸດນີ້ຈະມີການວາງສະແດງຜົນງານທຸກພາກວິຊາ ຈະຖືວ່າມາຈັດວາງສະແດງພາກໜຶ່ງຫ້ອງໜຶ່ງ ແລ້ວກໍສຳນັກພະແນກຕ່າງໆກໍຈັດເປັນຫ້ອງໜຶ່ງ ເພື່ອສະແດງວ່າ ຜ່ານມາ 19 ປີ ເຮັດຫຍັງໄດ້ແດ່ເນາະ, ມີຜະລິດຕະພັນການຮຽນການສອນແນວໃດ, ມີຜົນສຳເລັດຫຍັງແດ່, ສະຖິຕິເພີ່ມຂຶ້ນຄືແນວໃດເນາະ. ແລ້ວນອກຈາກນີ້ກໍຍັງມີການຈັດເຜີຍແຜ່ຜົນງານທາງວິທະຍາສາດທີ່ໄດ້ຄົ້ນຄວ້າຜ່ານມາຫັ້ນເນາະ ປະຈຳປີ. ສ່ວນວ່າຜົນສຳເລັດ 19 ປີຫັ້ນ ອັນທີ່ເດັ່ນໆ ພວກເຮົາຈະທຽບໃຫ້ເຫັນວ່າ ຕອນເລີ່ມຕົ້ນປີ 2000 ຫັ້ນນະ ພວກເຮົາມີພຽງແຕ່ສາມພາກວິຊາ ສາມພະແນກນະ, ດຽວນີ້ມີຢູ່ຫ້າພາກວິຊາ ມີຫົກພະແນກ, ອາຄານກໍມີແຕ່ອາຄານສຳນັກງານຄະນະບໍດີກັບຕຶກນ້ອຍໆຫົກຫ້ອງຫັ້ນ, ນັກສຶກສາມີພຽງແຕ່ 122 ຄົນນະ ປີທຳອິດເດ້. ມາຮອດດຽວນີ້ກໍພວກເຮົາກໍມີສາມສີ່ອາຄານເນາະ, ມີຢູ່ ນັກສຶກສາມີຢູ່ 2620 ຄົນ, ຄູອາຈານເວລານັ້ນມີແຕ່ 55 ທ່ານ, ດຽວນີ້ມັນມີ 105 ທ່ານນະ. ອາຈານເວລານັ້ນມີປະລິນຍາເອກພຽງແຕ່ສອງທ່ານ, ດຽວນີ້ພວກເຮົາມີ 13 ທ່ານ, ປະລິນຍາໂທຫ້າທ່ານ, ດຽວນີ້ມີຢູ່ 60 ເນາະ. ເວລານັ້ນມີແຕ່ຫຼັກສູດປະລິນຍາຕີສາມຫຼັກສູດ, ດຽວນີ້ພວກເຮົາມີຢູ່ 12 ຫຼັກສູດປະລິນຍາຕີ, ໃນນັ້ນລະບົບ 4 ປີຫັ້ນເກົ້າຫຼັກສູດ, ແລ້ວກໍລະບົບຕໍ່ເນື່ອງເນາະ 2 ປີ ສາມຫຼັກສູດ. ນອກຈາກກິດຈະກຳໃນການຈັດງານວາງສະແດງແລ້ວ, ໜຶ່ງໃນນັ້ນກໍມີກິດຈະກຳຂອງການແຂ່ງຂັນກິລາລະຫວ່າງຄູອາຈານດ້ວຍກັນ. ທັງນີ້ກໍເພື່ອເປັນການຮັດແໜ້ນຄວາມສາມັກຄີພາຍໃນ ແລະ ທາງລາຍການຂອງພວກເຮົານີ້ກໍໄດ້ມີໂອກາດສຳພາດຮອງສາດສະດາຈານປະລິນຍາເອກ ຄຳມະນີ ສຸລິເດດ ເຊິ່ງໄດ້ຕາງໜ້າໃຫ້ແກ່ຄູອາຈານໃຫ້ສຳພາດກ່ຽວກັບກິດຈະກຳຂອງການແຂ່ງຂັນກິລາໃນເທື່ອນີ້. ການຈັດງານກິດຈະກຳມື້ນີ້ກໍແມ່ນເພື່ອພົບປະລະຫວ່າງຄູອາຈານພາຍໃນສຳນັກງານຄະນະບໍດີຄະນະວິຊາສັງຄົມເອງ, ໂດຍສະເພາະແລ້ວແມ່ນຄູອາຈານກັບພະນັກງານ ເພື່ອສະເຫຼີມສະຫຼອງຜົນງານເນາະ ທີ່ສ້າງມາໄດ້ 19 ປີຂອງການສ້າງຕັ້ງຄະນະວິຊາສັງຄົມ ນັບຕັ້ງແຕ່ປີ 2000 ຈົນຮອດປີ 2019. ນອກຈາກຈະມີກິດຈະກຳຂອງການແຂ່ງຂັນກິລາແລ້ວ, ທ່ານຜູ້ຊົມ, ສຳລັບບັນຍາກາດຂອງງານວາງສະແດງນີ້, ທາງລາຍການຂອງພວກເຮົາກໍໄດ້ລົງໄປເກັບກຳພາບຕົວຈິງ ແລະ ກໍໄດ້ມີໂອກາດສຳພາດນ້ອງນັກສຶກສາທີ່ກຳລັງສຶກສາຕໍ່ຢູ່ໃນຄະນະວິທະຍາສາດສັງຄົມ ຢູ່ໃນສາຂາພາກວິຊາການທ່ອງທ່ຽວ ແລະ ການໂຮງແຮມ, ເຊິ່ງກໍເປັນໜຶ່ງໃນບັນດາພາກວິຊາທີ່ໄດ້ນຳເອົາຜົນງານຂອງຕົນເອງນັ້ນມາຮ່ວມວາງສະແດງ. ໄປຟັງ. ນີ້ຮູ້ສຶກດີໃຈຫຼາຍທີ່ໄດ້ມາຮ່ວມງານວາງຜົນງານ, ຊົມເຊີຍຜົນງານການວາງສະແດງຜົນງານ 19 ປີຂອງຄະນະວິທະຍາສາດສັງຄົມ. ຖາມມາພາກວິຊາຂອງພວກເຮົາ, ບູດພາກວິຊາຂອງພວກເຮົາກໍຈະມີຫຼາຍຢ່າງ, ບໍ່ວ່າຈະເປັນການສາທິດການແກະສະຫຼັກ, ສາທິດການຫຍິບໝາກເບັງ, ສາທິດການປຸງເຄື່ອງດື່ມ ຄັອກເທວ ມັອກເທວ, ສາທິດການຈັດໂຕະອາຫານສະໄຕຕ່າງໆ ແລະ ການສາທິດການພັບຜ້າເນັບກິນ ຫຼື ຜ້າເນັບເຊັດປາກ. ສາຂາອື່ນກໍຈະໄດ້ຄວາມຮູ້ຫຼາຍຢ່າງເຊັ່ນກັນ, ບໍ່ວ່າຈະເປັນພູມິສາດ ກໍຈະໄດ້ຮູ້ກ່ຽວກັບຊັບພະຍາກອນດິນ, ຊັບພະຍາກອນນ້ຳ ອີ່ຫຍັງຕ່າງໆ. ປະຫວັດສາດກໍຈະໄດ້ຮູ້ກ່ຽວກັບສິ່ງທີ່ຜ່ານມາ, ບໍ່ວ່າຈະເປັນມະນຸດ ຫຼື ອີ່ຫຍັງ ມັນກຳເນີດມາຈາກໃສ. ໂດຍແຕ່ລະພາກວິຊາກໍຈະໄປຢ້ຽມຢາມກັນ ເພາະວ່າຈະໄດ້ຖອດຖອນບົດຮຽນ ແລກປ່ຽນຄວາມຮູ້ເຊິ່ງກັນແລະກັນ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ໄປນັ້ນເຮົາຈະພັກກ່ອນ, ຫຼັງຈາກນັ້ນກັບເຂົ້າສູ່ໄລຍະສຸດທ້າຍຂອງລາຍການ. ຮ່ວມສະໜັບສະໜູນລາຍການໂດຍ ບໍລິສັດສວນວັດທະນະທຳຊຽງຂວານ ຈຳກັດຜູ້ດຽວ. ສວນວັດທະນະທຳຊຽງຂວານ ເປີດໃຫ້ບໍລິການທຸກວັນ ເລີ່ມແຕ່ເວລາ 8 ໂມງ ຫາ 17 ໂມງ. ມີອາຫານ ແລະ ເຄື່ອງດື່ມໄວ້ຄອຍບໍລິການ. ພ້ອມນີ້ຍັງມີຫ້ອງນ້ຳສະອາດ ແລະ ສະຖານທີ່ຈອດລົດສະດວກສະບາຍໄວ້ຄອຍບໍລິການ. ປີ້ເຂົ້າຊົມ 5,000 ກີບຕໍ່ບັດສຳລັບຄົນລາວ ແລະ 15,000 ກີບຕໍ່ບັດສຳລັບຄົນຕ່າງປະເທດ. ພິເສດ ສຳລັບນັກຮຽນນັກສຶກສາທີ່ມີບັດຈະຫຼຸດ 50 ເປີເຊັນ. ພາກລັດ ແລະ ພາກເອກະຊົນທີ່ມີເອກະສານມາຈະຫຼຸດ 50 ເປີເຊັນ. ສຳລັບເດັກນ້ອຍອາຍຸຕ່ຳກວ່າ 10 ປີ ແລະ ຜູ້ເຖົ້າ 70 ປີຂຶ້ນໄປ ເຂົ້າຊົມຟຣີ. ສວນວັດທະນະທຳຊຽງຂວານ ຕັ້ງຢູ່ບ້ານຊຽງຂວານ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ບາງສິ່ງທີ່ບໍ່ແມ່ນຄູ່ກັນ ອາດຈະຕ້ອງໄດ້ແຍກຈາກກັນ. ເປີດບັນຊີກັບ JDB ແລ້ວ ຢ່າລືມໂຫຼດແອັບ JDB Yes ພ້ອມເດີ້ ເພາະຈະໄດ້ໃຊ້ເປັນຄູ່ກັນ. JDB Yes ພຽງແຕ່ຄິດ ຊີວິດກໍເໜືອກວ່າ. ນຳໃຊ້ມື້ນີ້ ລຸ້ນຮັບ Toyota Aygo ຈາກ JDB. ພຽງສະສົມການນຳໃຊ້ JDB Yes ຫຼື Yes Pay 30 ລາຍການຂຶ້ນໄປກໍມີສິດລຸ້ນແລ້ວ. ມື້ນີ້ເຖິງທ້າຍປີ 2019. ຂໍ້ມູນເພີ່ມຕື່ມໂທທີ່ 1499. ທະນາຄານຮ່ວມພັດທະນາ ເຕີບໃຫຍ່ໄປພ້ອມກັນ. ໄລຍະສຸດທ້າຍຂອງລາຍການນີ້ ທ່ານຜູ້ຊົມ ຝາກຄວາມຫ່ວງໃຍເຖິງທ່ານຜູ້ຊົມທາງບ້ານ, ໂດຍສະເພາະກໍແມ່ນການນຳໃຊ້ລົດໃຊ້ຖະໜົນຕ່າງໆ, ກໍຂໍໃຫ້ທຸກຄົນຈົ່ງໄດ້ລະມັດລະວັງ ເພື່ອເປັນການປ້ອງກັນການເກີດອຸບັດຕິເຫດ. ສິ່ງທີ່ເຮົາເວົ້າເປັນປະຈຳໃນລາຍການທຸກໆອາທິດນັ້ນກໍຄື ທ່ານສາມາດດື່ມໄດ້ປະເພດແອລກໍຮໍ, ແຕ່ວ່າຕ້ອງດື່ມໃນປະລິມານທີ່ເໝາະສົມ, ເພາະຫາກວ່າຖ້າທ່ານດື່ມເກີນຂະໜາດກໍຈະມີໂອກາດ, ຖ້າຫາກວ່າທາງເຈົ້າໜ້າທີ່ກວດພົບນີ້ ເພິ່ນຈະມີການປັບໃໝ ຫຼືວ່າມີການຕັກເຕືອນ. ແຕ່ສິ່ງທີ່ສຳຄັນກໍຄືເມົາແລ້ວບໍ່ຂັບ, ອັນນີ້ເປັນການດີທີ່ສຸດເພື່ອເປັນການປ້ອງກັນການເກີດອຸບັດຕິເຫດ. ດ້ວຍຄວາມຫ່ວງໃຍຈາກທາງລາຍການຂອງພວກເຮົາ, ພົບກັນໄດ້ໃໝ່ໃນອາທິດໜ້າ. ສຳລັບອາທິດນີ້ ໂຄສົກ ພັນງາ ສຸລິພົງ ພ້ອມກັບທີມງານ ລາທ່ານຜູ້ຊົມໄປກ່ອນ. ສະບາຍດີ.